ຈານຕໍ່ໄປພີ່ນ້ອງ. ສຽງໄກ່ກະຂັນ. ປາດ ຕາແຊບຂະໜາດ. ແລ້ວກໍແຕ່ງຈານດ້ວຍໝາກອັນນີ້ເນາະ ໝາກໜອຍ. ຕາແຊບບໍ່? ອອກອາຍກຸນໆເລີຍ. ແລ້ວກໍໄດ້ຈານຕໍ່ໄປພີ່ນ້ອງ. ສຳເລັດຮຽບຮ້ອຍ ອາຫານເຊົ້າມື້ນີ້ພີ່ນ້ອງ ໜ້າຕາຈະປະມານນີ້ເນາະ. ຈັດຈານອາດຈະບໍ່ສວຍສົດງົດງາມປານໃດ ແຕ່ວ່າລົດຊາດສຸດໃຈເລີຍ ເພິ່ນວ່າຈັ່ງຊີ້ເດ້. ສ່ຳນີ້ກໍຖືວ່າສຸດຍອດແມ່ບ້ານແລ້ວແຫຼະເນາະ. ກິນຍາມເຊົ້າເນາະ ຟ້າວໄປການໄປວຽກໄປງານ ເພິ່ນວ່າ. ໄກ່ກໍຍັງຂັນຢູ່ພີ່ນ້ອງ. ອອກອາຍກຸນໆ ຮ້ອນໆ ສົດໆ.